ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງໄຟຝັນ Channel ເດີທຸກຄົນເດີ. ຫຼັງຈາກທີ່ແບບຫ່າງຫາຍກັນໄປຫຼາຍມື້ຫຼາຍເວັນ ບໍ່ໄດ້ລົງຄລິບເນາະທຸກຄົນເນາະ, ຄິດຮອດກັນຢູ່ບໍ່ນໍ? ກະບໍ່ໄດ້ມີຫຍັງຫຼາຍເນາະທຸກຄົນເນາະ, ມື້ນີ້ກະຊິມາເວົ້າໃນສະຖານະການທີ່ມັນກຳລັງແບບລະອຸໃນທຸກໆມື້ນີ້ເນາະທຸກຄົນເນາະ, ລະຫວ່າງສະຖານະການທີ່ແບບຫຼາຍໆຄົນທົ່ວໂລກກຳລັງກັງວົນກັນເລີຍເນາະທຸກຄົນເນາະ, ຢ່າງຄືສະຖານະການສົງຄາມລະຫວ່າງປະເທດອີຣານກັບປະເທດອິດສະຣາເອວນັ້ນເອງເນາະທຸກຄົນເນາະ. ໃນກ່ອນໜ້ານີ້ເນາະທຸກຄົນເນາະ ວ່າໂດນັລ ທຣຳ ຈະຕັດສິນໃຈພາຍໃນ 2 ອາທິດວ່າຊິມາຮ່ວມສົງຄາມໃນຄັ້ງນີ້ກັບອິດສະຣາເອວ ທີ່ຈະໂຈມຕີອີຣານຫຼືບໍ່ເນາະທຸກຄົນເນາະ. ພໍຜ່ານໄປໄດ້ບໍ່ຮອດ 2 ມື້ 2 ມື້ນີ້ແຫຼະທຸກຄົນ, ໂດນັລ ທຣຳ ຕັດສິນໃຈທີ່ຊິໂຈມຕີປະເທດອີຣານເນາະທຸກຄົນເນາະ, ກໍຄືຈຸດໝາຍກໍຄືໂຈມຕີໂຮງງານທີ່ຜະລິດອາວຸດນິວເຄລຍຂອງປະເທດອີຣານ, ໂຈມຕີໄດ້ສາມໂຮງງານເນາະທຸກຄົນເນາະ. ໂດນັລ ທຣຳ ກໍໄດ້ປະກາດວ່າ ໄດ້ເຮັດສຳເລັດແລ້ວທຸກຄົນ, ໄດ້ໂຈມຕີແບບຖານທີ່ຕັ້ງໝັ້ນຂອງທີ່ຈະຜະລິດອາວຸດນິວເຄລຍຂອງປະເທດອີຣານໄດ້ສຳເລັດລຽບຮ້ອຍແລ້ວ. ແລ້ວ ນະ ຕອນນີ້ກໍຄືເຄື່ອງບິນທີ່ແບບໂດນັລ ທຣຳ ທີ່ສົ່ງມາຈັດການປະເທດອີຣານເນາະທຸກຄົນເນາະ, ຈັດການໂຮງງານປະເທດອີຣານ ນັ້ນກໍຄືມີທັງທາງອາກາດ ແລ້ວກໍທາງເຮືອດຳນ້ຳເນາະທຸກຄົນເນາະ, ແບບຊິເວົ້າກໍສຸດລ້ຳເລີຍເນາະທຸກຄົນ. ອັນນີ້ກໍຍອມຮັບອີ່ຫຼີ. ແລ້ວໂດນັລ ທຣຳ ກໍໄດ້ປະກາດໄວ້ວ່າ ຖ້າໄດ້ເຮັດສຳເລັດແລ້ວ ໄດ້ໄຊຊະນະໃນຄັ້ງນີ້ແລ້ວ ກໍຂໍໃຫ້ຈົບການສົງຄາມເນາະທຸກຄົນເນາະ, ກໍຢາກປະກາດວ່າຢາກຈົບສົງຄາມ, ຢາກຍຸຕິສົງຄາມ, ຢາກໃຫ້ມັນສັນຕິກັນທັງສອງຝ່າຍ ທັງສອງປະເທດນັ້ນເອງເນາະທຸກຄົນເນາະ. ກໍເປັນໄປໄດ້ທີ່ແບບທາງອາເມລິກາກໍຊິບີບໃຫ້ປະເທດອີຣານນີ້ເຂົ້າໂຕະປະຊຸມເນາະທຸກຄົນເນາະ, ເພາະວ່າກ່ອນໜ້ານັ້ນຄືປະເທດອີຣານບໍ່ຍອມເຈລະຈາໃນໂຕະປະຊຸມ ເພາະວ່າຍັງມີສະຖານະການຍິງກັນຢູ່ລະຫວ່າງອີຣານກັບອິດສະຣາເອວນີ້, ອີຣານຊິບໍ່ຍອມເຂົ້າໂຕະປະຊຸມຢ່າງແນ່ນອນເນາະທຸກຄົນເນາະ. ສະຖານະການນີ້ກະ ໂດນັລ ທຣຳ ກໍມີຈຸດປະສົງທີ່ຊິວ່າແບບບີບໃຫ້ອີຣານນີ້ເຂົ້າໂຕະປະຊຸມເຈລະຈາກັນ ສັນຕິກັນໃຫ້ໄດ້ເນາະທຸກຄົນເນາະ. ແລ້ວທາງຝັ່ງອີຣານເນາະທຸກຄົນເນາະ ກໍໄດ້ປະກາດມາວ່າ ສິ່ງທີ່ສະຫະລັດເຮັດ ໄດ້ກະທຳໄປນະທຸກຄົນເນາະ ກໍບໍ່ໄດ້ແບບເກີດຄວາມເສຍຫາຍອີ່ຫຍັງຫຼາຍ ຄືກັບຝັ່ງຂອງໂດນັລ ທຣຳ ປະກາດເລີຍ ຝັ່ງນັ້ນ. ສ່ວນຝັ່ງອີຣານກໍຍັງແບບໂຈມຕີອິດສະຣາເອວໄດ້ຄືເກົ່າ ຍັງຕັ້ງແລ້ວກໍໂຈມຕີອິດສະຣາເອວໄດ້ຄືເກົ່າຫັ້ນນະທຸກຄົນ. ຄືເຮົາກໍຍັງຕິດຕາມສະຖານະການກັນຕໍ່ໄປເນາະທຸກຄົນເນາະ. ຝັນເປັນຄົນລາວຄົນໜຶ່ງເນາະທຸກຄົນເນາະ ທີ່ຕິດຕາມສະຖານະການນີ້ມາຕັ້ງແຕ່ຕອນແລກໆເລີຍ ແລະ ແບບມັນໜ້າສົນໃຈ ເພາະວ່າເກີດສົງຄາມ ບໍ່ວ່າຊິເກີດສົງຄາມຢູ່ໃສເນາະທຸກຄົນເນາະ ມັນກໍສົ່ງຜົນກະທົບຕໍ່ທຸກໆປະເທດທົ່ວໂລກເລີຍເນາະທຸກຄົນ. ຍິ່ງແຮ່ງແບບປະເທດອີຣານນີ້ເປັນແບບປະເທດທີ່ມີບໍ່ນ້ຳມັນທີ່ແບບໜ້າຈະອັນດັບໜຶ່ງຂອງໂລກເລີຍເນາະທຸກຄົນ, ສົ່ງອອກນ້ຳມັນ. ມັນກະອາດຊິສົ່ງຜົນໃຫ້ລາຄານ້ຳມັນນີ້ເພີ່ມຂຶ້ນ ເພີ່ມຂຶ້ນເທົ່າຕົວ, ແລ້ວກະລາຄາທອງກະຄືກັນເນາະທຸກຄົນເນາະ, ກະອາດຊິເພີ່ມຂຶ້ນຄືກັນ, ກະສົ່ງຜົນກະທົບໃຫ້ທຸກໆປະເທດທົ່ວໂລກເລີຍເນາະທຸກຄົນ, ລະຫວ່າງແບບສົງຄາມນີ້ນະ. ເຮົາກະອາດຊິສັງເກດໄດ້ໃນແບບຕັ້ງແຕ່ແລກໆ 3 ປີທີ່ແລ້ວເນາະທຸກຄົນ, ສົງຄາມລະຫວ່າງຢູເຄຣນກັບຣັດເຊຍເນາະທຸກຄົນເນາະ. ຕອນນັ້ນກໍຄືແບບທອງຂຶ້ນເຜືບໆ ເງິນເຟີ້ຂຶ້ນເຜືບໆເລີຍເນາະທຸກຄົນ, ບໍ່ວ່າປະເທດໃດ ກະລະຫວ່າງແບບ ບໍ່ວ່າຊິມີສົງຄາມຢູ່ໃສກະຢ່າ ກະຄືແບບມີແຕ່ການສູນເສຍເນາະທຸກຄົນເນາະ. ຄືບໍ່ມີໃຜຜິດ ບໍ່ມີໃຜຖືກ, ເຮົາກະຊິໄປຕັດສິນໃຈ ຕັດສິນໃຜແບບ ຕັດສິນໃຜໄປໂປ່ງໆເລີຍກະບໍ່ໄດ້, ເພາະວ່າເຂົາເຈົ້າກະມີແບບຄວາມຄຽດແຄ້ນກັນມາແຕ່ແບບຫຼາຍປີຫຼາຍຊາດຫັ້ນນະທຸກຄົນ. ຄັນເຮົາໄປຟັງປະຫວັດກະຊິເປັນ ເຮົາກະຊິຄ່ອນຂ້າງທີ່ຊິຮູ້ວ່າເປັນຫຍັງຄືແບບຄຽດແຄ້ນກັນມາປານນີ້ຫັ້ນນະ ຫຼື ຕົກລົງກັນບໍ່ຮູ້ເລື່ອງ ຕົກລົງກັນບໍ່ໄດ້ນັ້ນແຫຼະເນາະທຸກຄົນ, ສຳລັບຜູ້ນຳປະເທດ ຂອງຜູ້ນຳປະເທດ. ແລ້ວສົ່ງຜົນກະທົບທີ່ມັນຕາມມານັ້ນກໍຄືແບບປະຊາຊົນ ເດັກເລັກເດັກນ້ອຍ ຜູ້ເຖົ້າຜູ້ແກ່ເນາະທຸກຄົນ ໄດ້ຟັງຂ່າວແລ້ວແບບ ຄືຖະຫຼົ່ມໂຮງພະຍາບານ ຖະຫຼົ່ມຕຶກລາມາຊ່ອງ ບ່ອນທີ່ປະຊາຊົນນີ້ຢູ່ກັນທົ່ວປະເທດ ຢູ່ກັນຢ່າງໜາແໜ້ນນີ້ນະທຸກຄົນ. ໄດ້ຟັງແລ້ວກໍໄດ້ເຫັນພາບ ມັນຊິວ່າຈັ່ງໃດ ຊິເວົ້າວ່າຊິນບໍ່? ມັນກໍບໍ່ຊິນເນາະ ສຳລັບແບບສະໄໝນີ້ ມັນປີ 2025 ແລ້ວເນາະທຸກຄົນເນາະ ກໍຄືມັນຍັງກັບມາໃນຍຸກສົງຄາມ ມັນອາດຊິແບບ ຖ້າສົງຄາມຄັ້ງນີ້ມັນຂະຫຍາຍຕົວເນາະທຸກຄົນ ມັນອາດຊິກໍ່ໃຫ້ເກີດສົງຄາມໂລກຄັ້ງທີສາມກໍເປັນໄດ້ເດ້ ເພາະວ່າສະຖານະການມັນ ສະຫະລັດມັນເຂົ້າມາແລ້ວເດ້ ສະຫະລັດເຂົ້າມາແລ້ວ ປະເທດມະຫາອຳນາດເຂົ້າມາແລ້ວເນາະ ກໍບໍ່ຮູ້ວ່າທາງອີຣານນີ້ຊິເອົາໃຜເຂົ້າມາຊ່ອຍ ຖ້າຍັງບໍ່ຍຸຕິສົງຄາມກັນໃນຄັ້ງນີ້ເນາະທຸກຄົນ. ກະໄດ້ແຕ່ພາວະນາວ່າຂໍໃຫ້ມັນຈົບພາຍໃນເລັວວັນເນາະທຸກຄົນເນາະ ຢາກໃຫ້ສັນຕິກັນພາຍໃນເລັວວັນນີ້ ບໍ່ຢາກໃຫ້ມັນຍືດເຍື້ອກັນຕໍ່ໄປຫຼາຍກວ່ານີ້ແລ້ວ ເພາະວ່າມັນເກີດການສູນເສຍທັງນັ້ນເລີຍ ເຖິງມັນຊິແບບບໍ່ແມ່ນປະເທດທີ່ເຮົາຢູ່ ມັນບໍ່ໄດ້ໃກ້ເຮົາເລີຍ ມັນຢູ່ຕັ້ງຕາເວັນອອກກາງ ຕາເວັນອອກກາງພຸ້ນເນາະທຸກຄົນ ມັນບໍ່ໄດ້ໃກ້ປະເທດໄທ ຫຼືວ່າປະເທດລາວເລີຍ ແຕ່ວ່າມັນກໍສົ່ງຜົນກະທົບ ແລ້ວເວລາເຮົາຟັງຂ່າວ ເວລາອີ່ຫຍັງນີ້ນະ ມັນກໍເກີດແຕ່ຄວາມສູນເສຍ ເຮົາກໍບໍ່ໄດ້ຢາກເຫັນຄວາມສູນເສຍ ໃນຖານະທີ່ແບບເຮົາເປັນມະນຸດໂລກຄົນໜຶ່ງນັ້ນເອງເນາະທຸກຄົນເນາະ ເຮົາເຫັນແບບ ຂໍອະໄພໃນຄວາມທີ່ໄມມັນແບັດໝົດເນາະທຸກຄົນເນາະ ກະຊິມາເວົ້າຕໍ່ເນາະທຸກຄົນເນາະ ໃນຖານະທີ່ແບບຝັນກໍເປັນມະນຸດໂລກຄົນໜຶ່ງເນາະທຸກຄົນເນາະ ທີ່ແບບບໍ່ຢາກໃຫ້ມັນມີເລື່ອງແບບນີ້ເກີດຂຶ້ນ ເພາະວ່າເຮົາກໍຢູ່ໃນຍຸກປັດຈຸບັນແລ້ວຫັ້ນນະ ແຕ່ວ່າເຮົາກໍບໍ່ສາມາດຊິໄປຫ້າມໄດ້ເນາະທຸກຄົນເນາະ ເປັນພຽງແບບມະນຸດຕົວນ້ອຍໆຢູ່ບົນໂລກໃບນີ້ນັ້ນເອງເນາະທຸກຄົນເນາະ ເຮົາກໍໄດ້ແຕ່ຕິດຕາມສະຖານະການແບບໄກໆ ແບບຢູ່ໄກໆເນາະທຸກຄົນເນາະ. ສົງຄາມບໍ່ມີໃຜຜິດ ບໍ່ມີໃຜຖືກ ບໍ່ມີໃຜຜິດທີ່ສຸດ ບໍ່ມີໃຜຖືກທີ່ສຸດເນາະທຸກຄົນເນາະ ມີແຕ່ການສູນເສຍທັງນັ້ນເລີຍເນາະທຸກຄົນ ມີແຕ່ການສູນເສຍທັງນັ້ນເລີຍ. ໃນໃຈເຮົາກໍເປັນແບບ ເຮົາກໍບໍ່ຢາກໃຫ້ມັນເກີດຂຶ້ນ ເພາະວ່າອີ່ຕົນອີ່ດູສົງສານປະຊາຊົນ ພໍ່ແມ່ປະຊາຊົນ ບໍ່ວ່າຊິເປັນເດັກເລັກເດັກນ້ອຍ ແບບເຮົາເຫັນພາບເຂົາແບບຂໍເຂົ້າຂໍນ້ຳກິນຫັ້ນນະ ມັນເປັນພາບທີ່ເຂົາເອີ້ນວ່າຈັ່ງໃດວະ ມັນທີ່ໂຄດໜ້າສົງສານທີ່ສຸດຫັ້ນນະທຸກຄົນ. ແລ້ວເຮົາກະບໍ່ສາມາດເຮັດຫຍັງໄດ້ ເຮົາກະໄດ້ແຕ່ເບິ່ງ ແລ້ວກະໃຫ້ກຳລັງໃຈຢູ່ໄກໆ ຢູ່ອີກຊີກໂລກໜຶ່ງເດີ. ກະຝັນກະບໍ່ໄດ້ມີຫຍັງຫຼາຍຊິມາເວົ້າດ້ວຍຄວາມຈິງໃຈ ແລ້ວຝັນເປັນຄົນໜຶ່ງທີ່ແບບບໍ່ແມ່ນບໍ່ໄດ້ເກັ່ງເລີຍ ວິເຄາະອີ່ຫຍັງກະບໍ່ໄດ້ເກັ່ງ ບໍ່ໄດ້ຮຽນອີ່ຫຍັງມາໃນດ້ານນີ້ ແຕ່ຝັນຊິມາເວົ້າຕາມຄວາມຈິງ ຕາມສິ່ງທີ່ເຮົາເຫັນມາ ຕາມໃນຂ່າວນະເນາະທຸກຄົນ ຕາມສິ່ງທີ່ເຮົາເຫັນມາກະມາເວົ້າປັນຟັງ. ສົງຄາມເກີດແຕ່ການສູນເສຍທັງນັ້ນເລີຍເນາະທຸກຄົນ. ເອົາລະ ຝັນກະບໍ່ໄດ້ມີຫຍັງຫຼາຍເນາະທຸກຄົນເນາະ ຊິມາເວົ້າພຽງແຕ່ສ່ຳນີ້ແຫຼະເນາະທຸກຄົນ. ສຽງມັນອາດຊິບໍ່ຄ່ອຍຊັດເຈນເດີ ກະຂໍອະໄພນຳເນາະທຸກຄົນເນາະ. ສຳລັບສິ່ງທີ່ຝັນເວົ້າມາ ສິ່ງໃດຜິດພາດ ສິ່ງໃດທີ່ບົກຜ່ອງ ທີ່ທຸກຄົນອາດຊິບໍ່ຄ່ອຍເຂົ້າໃຈປານໃດ ຝັນກະຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ແລ້ວກະຝາກຄລິບນີ້ເນາະທຸກຄົນເນາະ ຝາກຊ່ອງນ້ອຍໆຊ່ອງນີ້ນຳແດ່ເດີທຸກຄົນເດີ. ໄປລະ ບາຍບາຍ.